ອັນນີ້ເດີທຸກຄົນ ງົວນີ້ນະ ງົວຊິຕຽມເຮັດອັນ ຮີດ ເຮັດຄອງ ເຮັດປະເພນີ ກໍຄືງານແຕ່ງ ຄືຊື້ມາຈາກບ້ານອື່ນ ເພາະວ່າອີກ 2-3 ວັນນະ ຕົງກັບມື້ງານແຕ່ງເຂດຊົນນະບົດ. ຖ້າພີ່ນ້ອງຢາກເບິ່ງ ເຂົາເຈົ້າຈັດກັນແບບໃດ ກິດຈະກຳ. ສະບາຍດີໝົດສູ່ຜູ້ສູ່ຄົນ, ມື້ນີ້ເຮົາເດີນທາງມາເຂດໝູ່ບ້ານຊົນນະບົດເນາະ, ວິຖີຊີວິດອີກບ່ອນໜຶ່ງ ກິດຈະກຳໜ້າສົນໃຈ ຕາມຮູບເຂດຝ້າຍແຫຼະ. ຕອນນີ້ເຮົາມາກັບສາລີບ້ານນາ. ຝາກຊ່ອງຈັນແດ່. ບ່າວເຄບ້ານປ່າ. ບ່າວເຄບ້ານປ່າ ຝາກເປັນກຳລັງໃຈໃຫ້ແດ່ເດີພີ່ນ້ອງ ເພາະເຮົາກໍຊິໄດ້ຮ່ວມທາງກັນ. 2 ປີແລ້ວບໍ່ ຂ້ອຍບໍ່ໄດ້ມາຫາເຈົ້າ? 2 ປີແລ້ວ. ປີແລ້ວ ຕັ້ງແຕ່ມາແຕ່ປີນັ້ນ. ມາຕັ້ງແຕ່ປີນັ້ນພຸ້ນ ວ່າຊິມາເດ້ ແຕ່ບັດນີ້ຫຼາຍວຽກຫຼາຍງານແດ່. ແມ່ນ. ເປັນຈັ່ງໃດ ຢູທູບ? ໂອ້ຍ ຕອນນີ້ກໍຫາກະເລີ່ມຫາຖ່າຍກິດຈະກຳແຖວນີ້ແຫຼະ. ຫາແນວທາງຕົວເອງໃຫ້ມັນໄດ້ເນາະ. ແມ່ນ. ວ່າຊັ້ນຊະ. ເອົາ ຝາກໄປເປັນກຳລັງໃຈໃຫ້ແດ່ເດີພີ່ນ້ອງເດີ. ດຽວເຮົາຊິສຳພາດກັນເພີ່ມເຕີມອີກນຳຫຼັງເດີ. ຕອນນີ້ເກັບອັນພາບບັນຍາກາດໄປກ່ອນ. ອັນນີ້ເດີທຸກຄົນ ງົວນີ້ນະ ງົວຊິຕຽມເຮັດອັນ ຮີດ ເຮັດຄອງ ເຮັດປະເພນີ ກໍຄືງານແຕ່ງ ຄືຊື້ມາຈາກບ້ານອື່ນ ເພາະວ່າອີກ 2-3 ວັນນະ ຕົງກັບມື້ງານແຕ່ງເຂດຊົນນະບົດ. ຖ້າພີ່ນ້ອງຢາກເບິ່ງ ເຂົາເຈົ້າຈັດກັນແບບໃດ ກິດຈະກຳເປັນແບບໃດນະ ຄອມເມັນກໍເຂົ້າມາເບິ່ງ ເຂົ້າມາໄດ້ເດີ. ດຽວເຮົາຊິຖ່າຍໃຫ້ພີ່ນ້ອງເບິ່ງຕັ້ງແຕ່ແລກໆຈົນຈົບເລີຍ. ອັນນີ້ນະ ຊື້ມາແຕ່ບ້ານອື່ນເດ້ ງົວເຖິກ ງົວສີດຳ ຕຽມລ້ຽງຜູ້ຄົນໄປມາຫາສູ່. ນີ້ແຫຼະໝູ່ບ້ານ ກິດຈະກຳຖືວ່າດີຫຼາຍ ເປັນບ້ານທີ່ມັນບໍ່ໄດ້ຫ່າງໄກສອກຫຼີກພໍເທົ່າໃດ ແຕ່ວ່າສັນຍານບໍ່ມີເດີ ສັນຍານແຖວໆນີ້ນະ ບໍ່ຄ່ອຍມີປານໃດ. ໂອ້ ອັນນີ້ນະເຂົ້າຕົ້ມເນາະ ຕຽມງານແຕ່ງນີ້ບໍ່? ຫຼາຍເນາະ ເຮັດເນາະ. ໃບຫຍັງເກາະອັນນີ້ນະ ແຄມບໍ່? ເຂົ້າຕົ້ມໃບແຄມເດີ ຂໍອະນຸຍາດເດີ. ຍັງບໍ່ໄດ້ຕົ້ມໄດ້ເນາະ ຫາກະມັດແມ່ນບໍ່? ນີ້ໆ ເພິ່ນຊິເຮັດເປັນແບບນີ້. ຕຽມລ້ຽງຜູ້ລ້ຽງຄົນ ລ້ຽງຜູ້ລ້ຽງຄົນໄດ້ ອັນນີ້ນະ ພໍບໍ່? ສອງອັນນີ້ພໍບໍ່? ມານຳນີ້ຕະ. ສອງຖັງນີ້ແຫຼະເນາະ. ກຳລັງອັນນີ້ເນາະ. ປ້າ ເບິດມື້ໄດ້ບໍ່ຖັງໜຶ່ງນີ້? ຫໍ່ເຂົ້າຕົ້ມນີ້ ເບິດມື້ໄດ້ບໍ່? ອັນເຮືອນເຈົ້ານີ້ບໍ່ແຕ່ງດອງນະ ລູກສາວບໍ່? ເອົ້າ ມື້ວັນທີເທົ່າໃດແຕ່ງ? ວັນພຸດ. 17 ບໍ່? ໂອ້ ງົວນັ້ນກໍງົວກຽມໄວ້ແລ້ວເນາະ. ໂດຍໆ ເອົາ ຂອບໃຈ ຂອບໃຈ. ດຽວກັບມາອີກຈັກໜ້ອຍ. ໂອ້ຍ ພີ່ນ້ອງເອີຍ ລາວສຳພາດລາວ ເພື່ອນລາວກຳລັງຊິມີງານແຕ່ງ ແລ້ວບັດນີ້ ເຂົາເຈົ້າຊິຕຽມແບບນີ້ໄດ໋. ອັນນີ້ເຂົາຈະຕຽມໄວ້ປະມານ 2-3 ວັນ ມັນຊິມີ ເຮົາຍັງບໍ່ທັນໃກ້ຮອດມື້ມັນແທ້ໆ ໃກ້ມື້ ສົມມຸດວ່າມື້ອື່ນຊິເປັນງານແຕ່ງ ເຂົາຊິຕຽມແບບວ່າຂົ້ວໝາກເຜັດ ຂົ້ວພິກຫັ້ນແຫຼະ ຂົ້ວເຂົ້າຂົ້ວ ຕຽມເບິດ. ເຂົາຈະບໍ່ໄດ້ຈ້າງຄົນ ເຂົາຈະໃຊ້ແບບປະເພດຊາວໜຸ່ມ ເອີ້ນວ່າຊາວໜຸ່ມຢູ່ໃນໝູ່ບ້ານນີ້ແຫຼະ ພາກັນອອກເຫື່ອອອກແຮງຊ່ອຍກັນ ເພາະວ່າມັນເປັນງານສ່ວນລວມກໍແມ່ນ ທີ່ເພິ່ນທີ່ໂຕ ມັນເປັນແບບນັ້ນນະ. ປໍ ຕຳຊີ້ນບ່ອນງາມເນາະ ຊີ້ນຕຳນີ້. ຊີ້ນບໍ່ນີ້ນະ ແມ່ນບໍ່? ງາມເນາະ. ເຂົາເອີ້ນອີ່ຫຍັງວະອັນນີ້ນະ? ບໍ່ ເຂົາເອີ້ນອີ່ຫຍັງວະ? ກະຊວຍບໍ່? ກະຊວຍ. ແຕ່ອັນນີ້ເດ້ ເຂົາເອີ້ນອີ່ຫຍັງອັນນີ້ ໂຕກະພັນນີ້? ແຕ່ອັນນີ້ນະຮູ້ຢູ່ ຟືມອັນນີ້ນະ. ອັນນີ້ນະກີ້. ອັນນີ້ເຂົາເອີ້ນຫຍັງວະອັນນີ້? ອັນນີ້ນະ ຕອນຍັງນ້ອຍນະ ເອົາລັກເອົາໄປຫຼິ້ນແຕ່ຂອງແມ່ ເອົາໄປລ່ອງເຊເດ້ ເຮັດເຮືອເດ້. ສິ້ນ ໂອ້ ງາມເນາະ. ແມ່ນໝົດບໍ່ນີ້? ເຮັດເອງໝົດບໍ່ນີ້? ມັນເປັນແບບປະເພນີຂອງເພິ່ນເດີ ອັນນີ້ນະ. ຜູ້ນີ້ແຫຼະເປັນຜູ້ຕຳກັນເນາະ. ຕຳສິ້ນນີ້ ອັນນີ້ຫຼາຍອັນເນາະ. ຄວບຄຸມແບບ ເອີ້ນວ່າແບບແມນນວນ ແມນນວນກໍຄວບຄຸມດ້ວຍຕົວເອງ. ຢາກຖາມລາວ ລາວລົມໂທລະສັບ. ບໍ່ ອັນຂາຍບໍ່ ຫຼືແນວໃດ ຫຼືວ່າຕຳເອງ ໃຊ້ເອງເນີ້ຍ? ລາວກໍລົມໂທລະສັບ. ດຽວໄປເບິ່ງຕົວພຸ້ນອີກເດີ ດຽວພາໄປເບິ່ງອີກ. ປາດໂທ້ ເຂົາເຈົ້າຕຳສິ້ນແບບງາມ. ໂອ້ ຂໍອະນຸຍາດເດີ. ຕົວນີ້ລາຍງາມອີ່ຫຼີ ຕົວນີ້ນະ. ເຫັນບໍ່? ຖາມເພິ່ນ ເພິ່ນກໍບໍ່ຕອບຊ້ຳວ່າເພິ່ນຊິຂາຍບໍ່? ບໍ່ ພໍ່ເຖົ້າ ເພິ່ນຕຳຂາຍບໍ່? ຂາຍບໍ່? ຂ້ອຍຢາກໄດ້ເດ້. ຂາຍ ເພິ່ນຂາຍແນວໃດອັນນີ້ນະ? ຂ້ອຍຢາກໄດ້ໃຫ້ແມ່ຂ້ອຍ. ງາມອີ່ຫຼີ ຂ້ອຍສະອອນອີ່ຫຼີ. ເພິ່ນແລ້ວມາເບິ່ງນຳເພິ່ນພີ່ນ້ອງ ງາມ ກະສວຍ ເຂົາເອີ້ນວ່າ ອັນນີ້ນະຟືມ ອັນນີ້ນີ້ແຫຼະເຮົາຈຳບໍ່ໄດ້. ເຂົາຊິປັ້ນໄດ໋ ພວກຫຼອດຝ້າຍເຂົາຊິປັ້ນເອົາ ປັ້ນເອົາ ແບບນີ້ເຫັນບໍ່? ນີ້ແຫຼະ ເຂົາເຈົ້າຊິປັ້ນເອົາ ມັນມີເຄື່ອງປັ້ນ ປັ້ນກະປັ້ນແບບແມນນວນເບິດ ໃສ່ມືເບິດ. ປິດຄືນໃຫ້ເພິ່ນເນາະທຸກຄົນ. ເປີດແລ້ວຕ້ອງຮັບຜິດຊອບ ປິດຄືເກົ່າ. ກິດຈະກຳໃນໝູ່ບ້ານໂຕນີ້ນະ ຄ່ອນຂ້າງຈະຍັງຫຼາຍ ຍັງດັ້ງເດີມຢູ່ຫັ້ນນະ. ໂອ້ຍ ສະອອນເດ້ ຈະແມ່ນຂ້ອຍດີໃຈໄໝ ຂ້ອຍໄດ້ເຫັນແບບນີ້ນະ. ດຽວຈັກໜ້ອຍເຮົາຊິພາມາເບິ່ງຕາມ. ໂອ້ຍ ຜູ້ສາວປົບແລ້ວ ງາມອີ່ຫຼີ ແມ່ນໝົດເດ້ ທີ່ເພິ່ນຕາກໄປຕາມລະຄົວອະໄລ ງາມຫຼາຍ. ມັນບໍ່ແມ່ນວ່າຜະລິດຈາກໂຮງຈັກໂຮງງານ ມັນເປັນແບບຜະລິດເອງກັບມືເລີຍ. ຢາກໄດ້ລາຍແບບໃດເອົາໃສ່ ຢາກລາຍຊ້າງ ລາຍມ້າ ລາຍງົວຄວາຍຫຍັງແລ້ວແຕ່ຊິເຮັດ. ໂອ້ຍ ຜູ້ສາວຢູ່ເທິງເຮືອນພຸ້ນ ປົບແລ້ວ. ອັນນີ້ນະທຸກຄົນ ອັນນີ້ມັນເປັນອັນໂຮງສີເຂົ້າແບບສ່ວນໂຕໄດ໋. ແຕ່ລະເຮືອນນະ ສ່ວນຫຼາຍກໍມີ. ຍັງໃຊ້ໄດ້ຢູ່ບໍ່ນີ້? ແມ່ນ. ໂຮງສີເຂົ້າພົກພາ ມັນພົກພາ ໂຮງສີເຂົ້າໃນເຮືອນ. ຄັນພົກພາມັນຕ້ອງຖືໄປໃສ່ໄດ້ນຳຕະຫຼອດ. ຜູ້ອະທິບາຍນີ້ກະເນາະ ໂຮງສີ. ແຕ່ກະມີຕຳຢູ່ ແຕ່ວ່າບ້ານໃດມີໄຟຟ້ານະ ໝູ່ບ້ານນີ້ມີໄຟຟ້າ ແລະຈະມີອັນ ສ່ວນຫຼາຍຈະມີໂຮງສີແບບນີ້. ຄັນບ້ານໃດບໍ່ຄ່ອຍມີໂຮງສີລະ ກະຄືບໍ່ມີໄຟຟ້າ ແບບນັ້ນ ກະຕຳເອົາ. ມັນມີຄົກມ່ວງກັບຄົກອັນນັ້ນ ຫຼາຍອັນຫຼາຍຢ່າງ. ອັນນີ້ເປັນເລື່ອງແບບປົກກະຕິເດ້. ຍາມກາງເວັນກິດຈະກຳບໍ່ຄ່ອຍຫຼາຍປານໃດ ແຕ່ວ່າຍາມຄ່ຳໆເດີ ດຽວເຮົາຊິພາເບິ່ງອີກ. ເຮົາກໍຊິເກັບອັນບັນຍາກາດແບບນີ້ໄປຕະຫຼອດ. ອັນບ່ອນອັນນີ້ນະ ເປັນເດີ່ນມັນນະ ສ່ວນຫຼາຍລະເປັນບ່ອນທີ່ເຂົາເຈົ້າໄວ້ງົວໄວ້ຄວາຍ. ອັນນີ້ນ້ຳເຊ ນ້ຳເຊມັນຕອນແລງໆ ຄົນມາອາບນ້ຳຫຼາຍໆນະ. ອັນນີ້ເປັນເອີ້ນວ່າເລົ້າເຂົ້າ ເລົ້າເຂົ້າ ຝາເລົ້າເຂົ້ານີ້ ດຽວຊິອະທິບາຍສູ່ຟັງ. ມັນເປັນເລື່ອງທີ່ບໍ່ຄ່ອຍຊິໄດ້ເຫັນແລ້ວໄດ໋ ອັນແບບນີ້ນະ. ທີ່ເຮົາເຫັນນີ້ນະ ມັນເປັນກາບໄມ້ ມັນເປັນກາບໄມ້ ເຂົາເຈົ້າແກະອອກມາຈາກຕົ້ນໄມ້ ຕົ້ນເປືອຍ ຫຼືຕົ້ນອີ່ຫຍັງນະ ແລ້ວບາດນີ້ເອົາມາຕີ ຕີເຮັດຝາ. ອັນນີ້ເລົ້າເຂົ້າໂຕນີ້ນະ ໂຄງສ້າງມັນນະ ຊິບໍ່ໄດ້ໃຊ້ເຫຼັກຕະປູເລີຍນະ ເຂົາເຈົ້າຂັດໄລ່ເອົາ ເຫັນບໍ່? ອັນນີ້ຄືເຂົາເວົ້າວ່າສູດບູຮານ ສູດໂບລານເລີຍນີ້ ໃນການສ້າງເຮືອນສ້າງຊານກໍຊິປະມານນີ້. ເຂົາເຈົ້າຊິເຈາະຮູ ຈະເອົາຊິວ ເອົາຊິ້ວເຈາະ ບໍ່ແມ່ນເຄື່ອງອັນໄຟຟ້າໃດ ເອົາຊິ້ວເຈາະແລ້ວ ແລ້ວບາດນີ້ເອົາໄມ້ສົບໃສ່ ເອົາມາຂັນ ມັນຈະເປັນແບບນີ້. ໂຄງສ້າງໂຕນີ້ມັນເປັນໂຄງສ້າງຂອງບູຮານ ອັນລາວເຂົ້າອັນນີ້ບໍ່ແມ່ນທຳມະດາໃດ. ແລ້ວບາດນີ້ພວກຝາມັນເດີ ຝາອັນນີ້ນະ ເຂົາເຈົ້າຊິເອົາຂີ້ງົວຂີ້ຄວາຍ ເອົານ້ຳຖອກໃສ່ ເອົາເຟືອງມາກອຍ ມາຄົນໃສ່ກັນກັບເຟືອງກະ ແລ້ວກໍເອົາມາລາດ ມາລາດແບບເຮົາສາບປູນເດີ ແຕ່ວ່າມັນຫຼາຍປີແລ້ວ ມັນເລີ່ມເພາະອອກ ເພາະອອກ ເພາະອອກ ມັນຈະເຮັດໃຫ້ໂດນ ແລ້ວກໍບໍ່ເຮັດໃຫ້ເຂົ້ານີ້ຕົກລົງມາພື້ນ ນີ້ເດ້ ພວກໄລ່ຂັດເຫັນ ມັນເປັນແບບນີ້. ອັນນີ້ກໍຄືມັນເປັນພູມປັນຍາຂອງຊາວບ້ານ ໃຫ້ວ່າສັງເກດເບິ່ງວ່າທາງເທິງຄືກັນ ເຂົາເຈົ້າຊິເຈາະເປັນແບບນັ້ນ ເຂົາເຈົ້າຈະບາກເດີ ບາກ ນີ້ເຂົາເຈົ້າຊິບາກແບບນີ້. ຫຼັງຈາກບາກແລ້ວ ບາດນີ້ກໍເອົາໄມ້ສົບໃສ່ແບບນີ້ ເຫັນບໍ່? ໂຕຂັດອັນນີ້ຄືກັນນີ້ ໂຕຂັດຄືກັນນີ້ ເຂົາເຈົ້າຂັດໄລ່ເອົາ ແທບຊິບໍ່ໄດ້ໃຊ້ເຫຼັກຕະປູ. ອັນໂຕທີ່ເຮົາເຫັນເຫຼັກຕະປູມາຍົມມາແຍມແຖວທາງນີ້ນີ້ ເຂົາເຈົ້າມາແປງໃໝ່ຊື່ໆດອກ ອັນນີ້ນະ ແຕ່ວ່າໂຕເກົ່າໆນັ້ນ ໂຄງສ້າງມັນໂດຍທີ່ບໍ່ໄດ້ໃຊ້ເຫຼັກຕະປູຈັກເຫຼັ້ມເລີຍ ໃສ່ລວດໃສ່ຫຍັງເອີຍ ໃສ່ເຊືອກໃສ່ຫຍັງມັດເອົາ ໃສ່ເຄືອ ເຫັນບໍ່? ເປັນແບບນີ້ ເຫັນບໍ່? ເຂົາເຈົ້າສ້າງແບບນັ້ນ ເຂົາເຈົ້າບໍ່ໄດ້ໃຊ້ເຫຼັກຕະປູໃດ. ໂຄງສ້າງທີ່ມີເຫຼັກຕະປູທີ່ເຮົາເຫັນແບບນີ້ນະ ມັນເປັນແບບເຂົາເຈົ້າຕໍ່ເຕີມແລ້ວ ແຕ່ໂຄງສ້າງຫຼັກນີ້ບໍ່ມີ. ກັນໂດບໍ່? ຂີ້ສູບບໍ່? ຂີ້ສູບ ນ້ຳຜັກ ຜັກກຸ້ມ ເຫັນບໍ່? ເຈົ້າບໍ່ຕຳຫູເມື່ອກີ້? ຜູ້ໃດແຕ່ງງານ? ເຈົ້າບໍ່? ຜູ້ສາວໄດ້ຜົວລະ? ໄດ້ຜົວແລ້ວ. ຜັກກຸ້ມ ແມ່ນບໍ່? ຜັກກຸ້ມ ຫຼື ຜັກຂີ້ເຫຼັກ? ຂີ້ເຫຼັກ. ເຮົາລະເບິ່ງໄປທົ່ວທີບທົ່ວແດນເລີຍ. ຂີ້ເຫຼັກ. ເອົາ ມັນຫຼາຍຄົນເດ້ ພໍຈະແຕ່ງງານຈັກໜ້ອຍນີ້. ຫຼາຍ. ແມ່ນ ຫຼາຍຄົນ. ວັນຄານນີ້ກໍ ວັນຄານ ວັນທີເທົ່າໃດເກາະ? ຕົກວັນທີເທົ່າໃດ? 17. ເຮັດແນວໃດກິນອັນນີ້? ອ້ອມຂີ້ເຫຼັກນີ້ຫວາ? ແມ່ນ. ໂອ້ ຮ້ອນເດ້ຫວາ? ດຽວນີ້ປະມານ 30 40 ອົງສາ. ຜູ້ນັ້ນເນາະແຕ່ງງານເນາະ? ຜູ້ນັ້ນແມ່ນບໍ່? ບໍ່ແມ່ນ. ອ້າວ ເຈົ້ານີ້ຫວາ? ກໍເລີຍໄດ້ຍິນຫູໄປໜ້ອຍໜຶ່ງນະ. ມັນມີແບບກິດຈະກຳແບບນີ້. ຜູ້ອັນເມື່ອກີ້ນີ້ຊິແຕ່ງງານ ຄິດວ່າຜູ້ຢູ່ທາງເທິງ ທີ່ເວົ້າມາທັງໝົດບໍ່ໄດ້ເຂົ້າໃຈເລີຍນະ. ຕຳບັກຫຸ່ງ ຕຳບັກຫຸ່ງ ຕຳບັກຫຸ່ງກິນກັບ ກິນເມ ບໍ່ໄດ້ກິນ ບໍ່ທັນລູກເນາະ. ອັນນີ້ເຂົາເອີ້ນວ່າກິນໝ້ຽງສາມັກຄີ ແຖວເຂດຊົນນະບົດແບບນີ້ແຫຼະ. ເຜັດແລ້ວເນາະ ເຜັດບໍ່? ຄົນມັນຫຼາຍກິນແລ້ວມັນກໍແຊບເນາະ. ຄົນຫຼາຍກິນ ກິນແນວໃດກໍແຊບເນາະ. ແຊບ. ຕຳກິນຜູ້ດຽວນີ້ ບັກເຜັດກໍໃສ່ເລີຍ ເປັນຕາແຊບເລີຍ ກິນເປັນຕາແຊບອີ່ຫຼີ. ໃສ່ປາແດກບໍ່? ປາແດກ. ແຕ່ບາງບ່ອນເຂົາບໍ່ໃສ່ເນາະ ເປັນບາງບ່ອນ. ນີ້ເດ້ ເດີ ອັນນີ້ທຸກຄົນ ອັນນີ້ເປັນເລົ້າເຂົ້າເດີ. ອັນນີ້ນະເປັນກະຟຸຍ ເອີ້ນວ່າເປັນປິດນ້ຳມັນ ນ້ຳມັນລົດຖັງ ນ້ຳມັນອີ່ຫຍັງຫັ້ນລະ. ແລ້ວວັນນີ້ເຂົາເຈົ້າ ມັນເຫຼືອຈາກສົງຄາມ ພໍມັນເຫຼືອຈາກສົງຄາມປຶບແລ້ວ ເຂົາເຈົ້າກໍມາ ຊາວບ້ານມາປະຍຸກໃຊ້ ເອົາມາເຮັດມຸງຫຼັງຄົມຫຼັງຄາ ອີ່ຫຍັງນະ. ອັນນີ້ກະເສດຊາກຈາກສົງຄາມກະແມ່ນ ພວກນີ້ນະ ແບບນີ້ໄດ໋. ອັນນີ້ເລົ້າເຂົ້າ ກະບໍ່ເຖິງຂັ້ນວ່າເລົ້າເຂົ້າແບບສະໄໝເກົ່າແຮງ ໂຕນີ້ຍັງໃຊ້ເຫຼັກຕະປູຢູ່. ດຽວພາມາເບິ່ງອີກ ມັນເປັນຄອກໄກ່ ເຫັນບໍ່? ອັນນີ້ຄອກໄກ່ພວກເພິ່ນໄດ໋ ກະຊິປະມານນີ້ ຄອກໄກ່. ອັນນີ້ໄກ່ແມ່ລູກອ່ອນ ເຂົາເຈົ້າຊິຂັງແຄ່ນີ້. ອັນນີ້ໄກ່ທົ່ວໄປ ເຂົາເຈົ້າຊິຂັງຄອກນ້ອຍໆໄດ໋ ນ້ອຍສ່ຳກຳປັ້ນນີ້ ເຂົາເຈົ້າເຮັດນະ. ມີຂັ້ນໄດຂຶ້ນແບບນີ້ອີກ ເຫັນບໍ່? ແບບນີ້ ເຮັດໄປເລື້ອຍໆ. ນີ້ ອັນນີ້ ທຸກຄົນຮູ້ບໍ່ຄືຫຍັງນີ້ນະ? ອັນນີ້ຄືເຂົາເອີ້ນວ່າໝາກແຕກ ອັນນີ້ນະ ມັນມີລະເບີດສ່ຳກຳປັ້ນກຳປັ້ນນີ້ ຢູ່ໃນນີ້ນະ. ເວລາເຂົາຖິ້ມລົງມາລະ ຝາມັນຈະຫຼຸດອອກຈາກກັນ ຝາມັນນີ້ຫຼຸດອອກຈາກກັນ ຫຼຸດອອກປຶ້ງ ແລ້ວກະມັນຈະໂຍນໃສ່ລົງພື້ນ ຕຸ້ມໆ ແບບໃນໜັງເລີຍນະ. ແລະ ຊາວບ້ານນີ້ເຫຼືອຈາກສົງຄາມແລ້ວ ກະໄດ້ເອົາມາເຮັດເປັນກະຖາງປູກຜັກບາດນີ້ນະ ມີປະໂຫຍດອີກ. ເຮັດໄດ້ໝົດເນາະ ຄົນເຮົາເນາະ ປ່ຽນຈາກວິກິດມາເປັນໂອກາດ. ໃຊ້ຂອງທີ່ມັນທຳລາຍ ກາຍມາເປັນຂອງທີ່ເພິ່ງພາໄດ້. ແບບນີ້ແຫຼະ ຢູ່ບາງບ້ານເອົາມາເຮັດເສົາເຮືອນຫຼາຍ ລູກລະເບີດນີ້ ກະລວມໆກະເອີ້ນກະຄືລູກລະເບີດນີ້ແຫຼະ. ອັນນີ້ເປັນເສດຊາກຈາກສົງຄາມຄືກັນອີກຢ່າງໜຶ່ງ. ອັນນີ້ມັນເປັນບາງຈ້ອງຫັ້ນແຫຼະ ທີ່ເຂົາເອົາມາເດີ ຊາວບ້ານນີ້. ມັນບໍ່ໄດ້ແມ່ນໄດ້ເປັນແຜ່ນຍາວແບບນີ້ນະ ເຂົາເຈົ້າມາຕີ ເຫັນບໍ່? ມາຕີແລ້ວມາພັບໃສ່ກັນ ພັບໃສ່ກັນແບບນີ້. ບາງຄົນກໍເອົາໄປເຮັດເຮືອ ບາງຄົນກໍເອົາໄປເຮັດຖ້ວຍ ເຮັດບ່ວງ ເຮັດໝໍ້ ນີ້ນະ. ທີ່ສຳຄັນຫຼັກໆກໍເອົາມາເຮັດໝໍ້ ໝໍ້ແກງ ໝໍ້ຫຍັງນີ້. ບັດນີ້ຝາລະເບີດ ຝາລະເບີດເອົາມາປູກຜັກ ຝາລະເບີດນີ້ ບົມບີເຂົາເອີ້ນ. ຫຼັງຈາກຖິ້ມລົງມາແລ້ວ ແລ້ວໄປເກັບມາ ມັນເປັນແບບນີ້ເດ້ທຸກຄົນເອີຍ. ວິຖີທາງນີ້ມັນຄ່ອນຂ້າງຈະຍັງຫຼາຍ ພວກອັນອາລູມີນຽມສ່ວນຫຼາຍນະ ມາຈາກອາລູມີນຽມ ຄ່ອນຂ້າງຈະຍັງຫຼາຍຢູ່. ອັນນີ້ຕຳຊີ້ນ. ເຈົ້າບໍ່ຫຼົງບໍ່? ໄມ້ນີ້ ເຈົ້າບໍ່ຫຼົງບໍ່? ຕຳຊີ້ນບໍ່? ເຂົາເວົ້າບໍ່ໃຫ້ຕຳ ອັນນີ້ຕຳ ຕຳແລ້ວບໍ່ໄດ້ຜົວເດ້ເນາະ ແມ່ນບໍ່? ຖ້າຜູ້ຊາຍກໍບໍ່ໄດ້ເມຍແມ່ນບໍ່? ລາວຍິ້ມຢ່າງດຽວເລີຍ. ລາວເຫັນບ່າວສາລີລາວຍິ້ມ ເວົ້າຫຍອກລາວ. ບໍ່ແມ່ນ ເປັນ ເຈົ້າບໍ່ຫຼົງບໍ່? ຢຽບອັນນີ້ນະ ບໍ່ຫຼົງບໍ່ ໄມ້ນະ? ເຄີຍແລ້ວເນາະ. ຕຳຂາຍບໍ່ ຫຼືວ່າຕຳອັນໄວ້ນຸ່ງເອງ? ນຸ່ງເອງ. ແບບນີ້ເນາະ. ແຕ່ລະພື້ນທີ່ນີ້ລາຍນີ້ບໍ່ຢາກຄືກັນເດ້ເນາະ ແມ່ນບໍ່? ບໍ່ຫຼົງເສີຍ. ໂອ້ ຢຽບລົງຫ້າອັນພ້ອມກັນ. ລະບົບແມນນວນເລີຍນະ ໃຊ້ຕີນເລີຍຢຽບ ຈຳໄດ້ໝົດລະ. ເອົາ ບໍ່ໄດ້ ເຈົ້າແຍກສີບໍ່ ຫຼືວ່າແຍກສີເອົາເນາະ ໂຕຢຽບນະ? ຈື່ແລ້ວເນາະ. ແລ້ວກໍຫຍັບແລ້ວບັດນີ້ເນາະ. ເຮັດຄັກອີ່ຫຼີວະ. ມັນເປັນລວດລາຍ ມີສີຂາວ ສີຂາວ ສີຟ້າ. ສີນີ້ຍ້ອມເອງບໍ່ ຫຼືວ່າຝ້າຍມັນເປັນສີແບບນີ້ຢູ່ແລ້ວ? ເປັນສີຢູ່ແລ້ວ. ຫັ້ນແຕ່ເກົ່ານັ້ນຍ້ອມຂ້າມຍ້ອມຫຍັງເອົາເນາະ ແຕ່ນີ້ບໍ່ໄດ້ຍ້ອມແລ້ວເນາະ ຊື້ເອົາເລີຍ. ຄັກໆ. ໂອ້ຍ ເດືອນໜຶ່ງກໍບໍ່ແລ້ວແຫຼະເນາະ ເປັນປີບໍ່? ຮອດບໍ່? ເຄິ່ງປີແລ້ວບໍ່? ໄດ້ຈັກຜືນ? ສົມມຸດວ່າແລ້ວນີ້ໄດ້ຈັກຜືນ? 10 ປາຍຜືນບໍ່? ຂາຍໃນຜືນເທົ່າໃດ? ເຄີຍຂາຍບໍ່? ນຸ່ງເອງ. ແນວນັ້ນເນາະ. ເປັນເບິດຊຸຄົນໃດ໋ ຜູ້ຊາຍຜູ້ສາວ ມີລູກມີຜົວ ເປັນໝົດ ເດັກນ້ອຍກໍຍັງເປັນເນາະ. ປັກໆ ໂອ້ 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 ລາວແຍກໄດ້ຈັ່ງໃດວະ? ຕົວນີ້ຄືຕົວນີ້ ຕົວນີ້ຄືຕົວນີ້ ລາວແຍກໄດ້ຈັ່ງໃດວະ? ຈື່ແລ້ວເນາະ. ຄັກຢູ່ແບບນີ້ ເປັນຝ້າຍ ຈັບໄປຈັບມາໄປດຶງຝ້າຍລາວຂາດຊະ ພໍແຮງແລ້ວ. ມັນ ເຂົາເວົ້າວ່າຍາກນີ້ ຍາກຕອນນັ້ນຕໍ່ເອົາຝ້າຍໃສ່ຜືມນີ້ມັນຍາກແມ່ນບໍ່? ເຂົາເອີ້ນຕໍ່ຫຍັງ ເຂົາເອີ້ນວ່າ ຍາກຕົວນີ້ແມ່ນບໍ່? ເອົາຝ້າຍເຂົ້າອັນນີ້ຫັ້ນນະ ແມ່ນບໍ່? ຈັກອັນອັນນີ້ນະ? ຈັກອັນກໍໄມ້ນີ້? ຫົກ ເຈັດ ແປດ. ແປດບໍ່? ຫົກ ເຈັດ ແປດ ຕົກລົງແລ້ວຈັກອັນ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດອັນເນາະ. ຖາມມາຖາມໄທເລີຍ ຂາຍກັນ ແລ້ວກໍ ບໍ່ຮູ້ແນວຕອບ ນອນໆເນາະ. ກໍ່ໃໝ່ຢູ່ເດ້ບັດນີ້ ປົກໄວ້ແລ້ວເນາະ. ປົກໄວ້ນະ ຈະຖ່າຍຮູບ. ນັ້ນນະ. ອັນນີ້ ໂຕນີ້ນີ້ເປັນລາຍຕ່າງຫາກອີກໄດ໋ ລາຍແບບໜຶ່ງ. ບັດນີ້ມັນບໍ່ໄດ້ຄືກັນເດ້ທຸກຄົນເດ້. ອັນນີ້ນະ ປ້າ ໃຊ້ງານດົນເນາະ ຈົນອັນນັ້ນ ຈົນວ່າຫົວມັນນີ້ຈົນຫຼຸດ. ໄມ້ ແບບໄມ້ນີ້ກໍເປັນການແບບຄວບຄຸມສະຫຼັບໄປສະຫຼັບມາພວກອັນສີອັນນີ້ແຫຼະ. ອັນນີ້ເປັນລາຍໜຶ່ງອີກຕ່າງຫາກ ອັນນີ້ລາຍໜຶ່ງຕ່າງຫາກອີກໄດ໋. ໂຕນີ້ຈັກອັນໄມ້? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ອັນ. ເມື່ອກີ້ນີ້ແປດ ເຮືອນຫຼັງນະ. ອັນນີ້ເປັນກີ້ຕຳຫູກ ແລ້ວກໍຍັງບໍ່ພໍໄດ໋ ແລ້ວກໍຍັງເປັນ ອັນນີ້ກໍແມ່ນ ແຕ່ວ່າໜ້າຈະແລ້ວໄປແລ້ວ. ຊ່ວງຍາມວ່າງ ພວກເພິ່ນກໍພາກັນເຮັດແບບນີ້ນະ ເຮັດຕັ້ງແຕ່ ບໍ່ແມ່ນວ່າຫາກໍເຮັດນະ ເພິ່ນເຫັນບໍ່ ສັງເກດເບິ່ງ ການເຮັດແບບບໍ່ໄດ້ຕອກຕະປູເລີຍ ຕອກຫຼີມເອົາ ຕອກຫຼີມຂັດເອົາ. ໜ້າຈະຫຼາຍປີຢູ່ ລຸ້ນນີ້ບໍ່ໄດ້ຕອກຕະປູຈັກເຫຼັກເລີຍ ເຫັນບໍ່? ເຂົາເຈົ້າຕີໄລ່ຂັດເອົາ ຕີໄລ່ຂັດເອົາເລີຍ ບໍ່ໄດ້ໃຊ້ເຫຼັກຕະປູເລີຍເນາະ ອັນນີ້ເນາະ ຂັດເອົາເລີຍເນາະ. ໂອ້ ຄັກອີ່ຫຼີເວີຍ ເທັກນິກໃຜເທັກນິກມັນນະ. ມັກລາຍແບບໃດຕຳເອົາເອງ ແບບບໍ່ຕ້ອງໄປຊື້ເລີຍນະ ສິນນະ. ມາແຕ່ອາບນ້ຳບໍ່ ເດັກນ້ອຍ? ຕຶງໆ ດົນບໍ່ຈັ່ງແລ້ວນີ້ ກວ່າຈະແລ້ວ ຮອດບໍ່ 6 ເດືອນ ປີໜຶ່ງແລ້ວບໍ່? ບໍ່ຮອດ ບໍ່ຮອດເນາະ. ເຮັດຄູ່ມື້ບໍ່? ກະຊິຍາມຖາງໄຮ່ກະຖາງໄຮ່ແຫຼະເນາະ ຍາມວ່າງຈັ່ງເຮັດແຫຼະເນາະ. ກະບໍ່ໄດ້ເຮັດຕະຫຼອດ ຄືຍາມເຮັດວຽກກະເຮັດວຽກອັນອື່ນກ່ອນ ແລ້ວກະພັບໄວ້ ເອົາຜ້າເອົາຫຍັງມາປົກໄວ້ເນາະ. ແນວນີ້ແຫຼະ ອັນນີ້ມັນເປັນກິດຈະກຳເດ້ ກິດຈະກຳຂອງຄົນທາງເຂດຊົນນະບົດນີ້ ຢາກໄດ້ສິ້ນ ຢາກໄດ້ຜ້າ ຢາກໄດ້ອີ່ຫຍັງ ເຮັດເອງ ຫຍິບເອງ. ຫຍິບເອງ ແຊວເອງ ປ່ຽນໃຫ້ບໍ່ຍາວເດ້. ຜ່ານການໃຊ້ງານມາເປັນທຳມະດາ. ສັງເກດເບິ່ງກີ້ນີ້ ເຂົາເຈົ້າບໍ່ໄດ້ຕອກເຫຼັກຕະປູເລີຍເດ້. ເຂົາເຈົ້າເຈາະຮູແລ້ວກະເຮັດໄລ່ຂັດເອົາ. ອັນນີ້ກະເຮັດຂາຍຄືກັນບໍ່? ບໍ່. ມີແຕ່ເຮັດນຸ່ງເອງບໍ່? ເຮັດເອງເລີຍ. ຈື່ໝົດເນາະ ໄມ້ຕົວໃດເປັນຕົວໃດເນາະ ວ່າຕ້ອງຢຽບຕົວໃດ ຕ້ອງຢຽບຕົວໃດເນາະ. ໂອ້ ຈື່ໝົດເລີຍ. ມັນຈະຢຽບສາມ ຢຽບຫ້າ ຢຽບຫຍັງແບບນີ້ເອົາເນາະ. ໂອເຄ ມັນລະຢຽບ ຢຽບນີ້ ລົງນີ້ບັດນີ້ ຫັ້ນເດ້ ຫັ້ນເດ້. ການຄວບຄຸມຝ້າຍເດ້ ຄັນບໍ່ມັນກໍເປັນ ຄັນຢຽບຜິດຕົວທີບເປັນລາຍມາຍຸງມາຍິງເລີຍບໍ່? ເປັນຕົວທີບເລີຍເນາະ. ສົມມຸດວ່າເຮົາເຮັດໄປແລ້ວເຮົາຢຽບຜິດເດ້ ສົມມຸດວ່າເຮົາຢຽບຜິດເຮັດແນວໃດ? ພື້ນບໍ່? ແຮ່ງໄປເຮັດລາຍສະຫຼັບຊັບຊ້ອນເທົ່າໃດ ແຮ່ງກະເຕັກໃຊ້ໄມ້ນີ້ແຮ່ງຫຼາຍແມ່ນບໍ່? ຕະດັງເຫາະ? ຕະດັງ. ເວົ້າຫຼາຍບໍ່ເຂົ້າໃຈ ເຂົາເວົ້າໜ້ອຍໆເຂົ້າໃຈຢູ່ເນາະ. ຂອບໃຈເນີ. ເອົາ ໄປກ່ອນ. ອັນນີ້ເປັນຄວາຍທີ່ເພິ່ນກຳລັງໄລ່. ໄລ່ມາແຕ່ໄຮ່ແຕ່ນາໄດ໋ ແລ້ວກໍເອົາໄປເຂົ້າຄອກເຂົ້າແລງ ນີ້ນະ.